ສະບາຍດີ. ຄຳວ່າເງິນແມ່ນໃຜກໍຢາກໄດ້ມັນມາຄອບຄອງ ແລະ ຄຳວ່າເງິນແມ່ນໃຜກໍຂາດສິ່ງນີ້ບໍ່ໄດ້. ຂ້າພະເຈົ້າ ແກ້ວອຸດອນ ຢາກມາແຊປະສົບການ ແລະ ແບ່ງປັນສູ່ກັນຟັງໃນສັງຄົມ. ທຸກໆຄົນລ້ວນແລ້ວແຕ່ຕ້ອງການເງິນ ແລະ ຢາກໄດ້ເງິນນັ້ນມາຄອບຄອງ ເພື່ອໃຊ້ໃນຊີວິດປະຈຳວັນ, ຊື້ທຸກສິ່ງທຸກຢ່າງທີ່ທຸກຄົນຕ້ອງການ, ແມ່ນບໍ່ທ່ານ? ທ່ານເປັນຄົນໜຶ່ງຫຼືບໍ່ທີ່ວ່າຂາດເງິນແລ້ວຢູ່ບໍ່ໄດ້, ມີການຮ້ອນໂຕ, ຕ້ອງດີ້ນລົນຫຍັງເພື່ອຈະໄດ້ເງິນນັ້ນມາ ເພື່ອອະນາຄົດ, ລ້ຽງຄອບຄົວ, ລ້ຽງຊື້ທຸກຢ່າງ. ເປັນຄົນໜຶ່ງຫຼືບໍ່ທີ່ວ່າຂາດເງິນແລ້ວຮ້ອນໂຕ? ຂ້າພະເຈົ້າກໍຄົນໜຶ່ງ. ກໍຄືວ່າທຸກສິ່ງທຸກຢ່າງເນາະ ລ້ວນແລ້ວແຕ່ຕ້ອງການເງິນ ແລະ ຫາວິທີທາງທຸກຢ່າງເພື່ອຈະໄດ້ເງິນນັ້ນມາ. ບາງຄົນເປັນກຳມະກອນ, ບາງຄົນເປັນພໍ່ຄ້າຊາວຂາຍ, ບາງຄົນເປັນພະນັກງານ, ເປັນລູກຈ້າງ, ບາງຄົນເປັນນັກທຸລະກິດ, ເປັນຄ້າຂາຍໃນຂະໜາດໃຫຍ່. ກໍຄືທຸກສິ່ງທຸກຢ່າງເຫຼົ່ານັ້ນນະ ມັນເປັນວິທີທາງການທຳມາຫາກິນ, ລ້ວນແລ້ວແຕ່ຕ້ອງການຫຍັງ? ໂຟກັສໄປທີ່ເງິນ, ຢາກໄດ້ເງິນມາ. ຄັນທ່ານເຮັດລ້າໆ, ເຮັດໄປລ້າໆ ແລ້ວສັງຄົມຫຍັງ? ທ່ານບໍ່ໄດ້ຮັບຜົນຕອບແທນ, ນັ້ນກໍຄືຢາກໄດ້ເງິນນັ້ນນະ, ທ່ານຊິເຮັດບໍ່? ເປັນທ່ານວ່າເນາະ, ເປັນທ່ານລອງຄິດເບິ່ງວ່າມັນຊິເງິນ, ກໍຄືເຮົາເຮັດໄປນັ້ນນະ ກໍເພື່ອຢາກໃຫ້ຄອບຄົວເຮົາມີຄວາມສຸກ, ມີຄວາມສະບາຍໃຈ, ໄດ້ເງິນນັ້ນມາຄອບຄອງ. ຢ່າລືມວ່າຕົນເປັນທີ່ມາຂອງຄຳວ່າລາຍໄດ້ຂອງເງິນ. ເຮົາມີຂີດຈຳກັດ, ເກີດແກ່ເຈັບເປັນຕາຍ, ພວກນີ້ຫຼີກຈາກເຮົາໄດ້. ກໍຄືລອງຄິດເບິ່ງວ່າມື້ໜຶ່ງເຮົາເປັນເສົາຫຼັກຂອງຄອບຄົວ, ເກີດສິ່ງທີ່ບໍ່ຄາດຝັນກັບເຮົາ, ອຸບັດຕິເຫດ, ແຂ້ງກຸດ, ຂາຂາດ ຫຼືວ່າເສຍຊີວິດ, ລາຍໄດ້ດັ່ງກ່າວນັ້ນມັນຊິຫຼຸດລົງຫຼືເພີ່ມຂຶ້ນ? ທ່ານເປັນທ່ານລອງຄິດວ່າມັນຊິຫຼຸດຫຼືເພີ່ມຂຶ້ນ? ແນ່ນອນ, ຫຼຸດລົງ, ຫຼຸດລົງ, ຫຼຸດລົງ. ສົມມຸດວ່າ ຖ້າວ່າເກີດພິການ, ມັນຈະເຮັດໃຫ້ບັນຫາຕ່າງໆຫຼາຍຕາມມາກັບຕົວເຈົ້າໂດຍຕົງ. ຢ່າລືມວ່າເຮົາເປັນແຫຼ່ງທີ່ມາ. ສະນັ້ນແລ້ວ ເຮົາຊິເຮັດວິທີທາງໃດກໍຢ່າ, ລ້ວນແລ້ວແຕ່ຢາກໄດ້ເງິນ. ກໍຄືສິ່ງທີ່ຂ້າພະເຈົ້າຢາກແບ່ງປັນ ກໍຄືວ່າເຮົາກໍຊິມາສ້າງເງິນຄືກັນ. ແຕ່ສິ່ງທີ່ຂ້າພະເຈົ້າຈະມາບອກນີ້ ມັນສ້າງເງິນໄດ້ທີ່ວ່າໂດຍທີ່ບໍ່ມີຂີດຈຳກັດ, ສ້າງໂດຍທີ່ວ່າສືບທອດເປັນມູນມໍລະດົກໃຫ້ລູກ, ໃຫ້ເມຍ, ໃຫ້ຄົນທີ່ທ່ານຮັກໄດ້ໂດຍທີ່ບໍ່ເລີ່ມໃໝ່, ແຕ່ຈະເລີ່ມຈາກສິ່ງທີ່ທ່ານເປັນຄົນສ້າງນັ້ນມາ. ກໍຄືວ່າ ເມື່ອທ່ານເນາະ ສ້າງໄດ້ປະສົບຄວາມສຳເລັດໃນຊ່ວງໄລຍະໜຶ່ງ, ເມື່ອທ່ານເສຍຊີວິດ ຫຼືວ່າເກີດອຸບັດຕິເຫດ, ເສຍອົງຄະປະສົງຕ່າງໆ, ມູນມໍລະດົກຕ່າງໆຈະໂອນໄປໃຫ້ລູກຂອງທ່ານ ຫຼືເມຍຂອງທ່ານ ຫຼືວ່າໃຫ້ຄົນທີ່ທ່ານຮັກສືບຕໍ່ມີເງິນເຂົ້າບັນຊີເຂົ້າມາແບບທຸກເດືອນ, ທຸກເດືອນ, ທຸກເດືອນແບບຊັ້ນ, ໂດຍທີ່ມີອັດຕາທີ່ວ່າເພີ່ມຂຶ້ນ, ເພີ່ມຂຶ້ນ ໂດຍທີ່ບໍ່ໄດ້ນັບໜຶ່ງໃໝ່ຈາກລູກຈາກເມຍຂອງທ່ານ ສາມາດສືບຕໍ່ສ້າງມາໄດ້. ສະນັ້ນແລ້ວມັນຊິມີຢູ່ໃສ? ມັນມີເປັນໄປຢູ່ແລ້ວ, ມັນມີແທ້ໆ ໂດຍທີ່ວ່າເຮົາຈະເລີ່ມຈາກໃດ? ໜຶ່ງ ເຮົາຕ້ອງເລີ່ມຈາກຕົວເຈົ້າເອງ. ເຈົ້າຕ້ອງຊອກຫາວິທີທາງ ຫຼືວ່າແນວທາງໃນການສ້າງເງິນແບບມີລະບົບການເຂົາຄິດກັນ. ໃນຍຸກຂອງຍຸກ 4.0 ດຽວນີ້ມັນແຮ່ງທັນສະໄໝ, ໃຊ້ໂທລະສັບເຄື່ອງດຽວກໍມີເງິນ, ໃຊ້ເທັກໂນໂລຊີເຂົ້າໄປເພື່ອການຜະລິດເງິນຕ່າງໆ. ນີ້ສິ່ງຂ້າພະເຈົ້າໄດ້ເອົາລວບລວມສິ່ງນັ້ນນີ້ມາຢູ່ໃນແອັບພລິເຄຊັນ ຫຼືວ່າໃນເວັບໄຊນີ້ຢ່າງຖືກຕ້ອງແລ້ວ ທີ່ຂ້າພະເຈົ້າຢາກມາແຊກັນ. ສະນັ້ນຢາກພັດທະນາ, ຢາກສ້າງຄົນໄດ້ ຕ້ອງເລີ່ມທີ່ຕົວເຈົ້າ. ເຈົ້າຕ້ອງຊອກຫາໂອກາດ, ນັ້ນສິ່ງທີ່ດີໆນັ້ນມີຢູ່ທີ່ຕົວເຈົ້າ. ເຈົ້າຕ້ອງເອົາອອກມັນມາໃຊ້. ຢ່າປ່ອຍໃຫ້ຊີວິດຂອງທ່ານກໍຄືຈົມລົງ, ກໍຄືທຸກຄົນເກີດແກ່ເຈັບເປັນເຈັບຕາຍ, ສິ່ງນີ້ຂາດບໍ່ໄດ້. ຢ່າລືມວ່າກ່ອນເຮົາຍັງມີຊີວິດຢູ່, ເຮົາເກີດມາໃນຊາດນີ້, ເຮົາຕ້ອງເຮັດໃນສິ່ງທີ່ດີໃຫ້ແກ່ສັງຄົມ, ໃຫ້ຄົນທີ່ທ່ານຮັກ, ໃຫ້ລູກ, ໃຫ້ເມຍ, ໃຫ້ຄອບຄົວຂອງເຮົາ. ແຕ່ຕ້ອງເລີ່ມຈາກທີ່ຕົວເຈົ້າ. ແລ້ວພົບກັນ, ຂ້າພະເຈົ້າ ແກ້ວອຸດອນ, ຂອບໃຈ.